ໃນວັນທີ 19 ເມສາ 2026 ນີ້, ຄະນະປະຕິບັດງານພິເສດລັດຖະບານຫວຽດນາມ ໄດ້ໄປວາງພວງມາລາຢູ່ອະນຸສາວະລີຄວາມສຳພັນສູ້ຮົບລາວ-ຫວຽດນາມ ແຂວງອຸດົມໄຊ, ນຳໂດຍສະຫາຍ ພົນຈັດຕະວາ ດວນ ກວາງຮົວ ຫົວໜ້າກົມນະໂຍບາຍສັງຄົມ ອົງການຜູ້ປະຈຳຄະນະປະຕິບັດງານພິເສດລັດຖະບານຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສະຫາຍພັນເອກ ພອນມີໄຊ ສີວົງຊຳ ຫົວໜ້າກົມນະໂຍບາຍ ກົມໃຫຍ່ການເມືອງກອງທັບ, ຮອງຫົວໜ້າຄະນະປະຕິບັດງານພິເສດລັດຖະບານລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການວາງພວງມາລາຢູ່ອະນຸສາວະລີຄວາມສຳພັນສູ້ຮົບລາວ-ຫວຽດນາມໃນຄັ້ງນີ້ ກໍເພື່ອເປັນການສະແດງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນຢ່າງລົ້ນເຫຼືອ ເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ, ກໍຄືບັນດານັກຮົບປະຕິວັດສອງຊາດລາວ ແລະ ຫວຽດນາມ ທີ່ໄດ້ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດປະຕິວັດຢ່າງອົງອາດກ້າຫານ, ຕໍ່ສູ້ຄຽງບ່າຄຽງໄຫຼ່ຕ້ານສັດຕູຕົວດຽວກັນ ລະອິດລະອຽວຍືດເຍື້ອຍາວນານ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ, ຈົນສາມາດກອບກູ້ເອົາເອກະລາດ ແລະ ຜືນແຜ່ນດິນອັນຄົບຖ້ວນມາສູ່ປະຊາຊົນລາວບັນດາເຜົ່າ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລເປັນກ້າວໆ ແລະ ປະກາດເອກະລາດສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ອະນຸສາວະລີຄວາມສຳພັນສູ້ຮົບຫວຽດນາມ-ລາວ ແມ່ນສັນຍະລັກແຫ່ງນ້ຳໃຈສາມັກຄີ, ສາຍພົວພັນອັນສະໜິດຕິດແໜ້ນລະຫວ່າງສອງພັກ, ສອງລັດ ແລະ ກອງທັບລາວ-ຫວຽດນາມ, ກໍຄືການເສຍສະຫຼະເລືອດເນື້ອເພື່ອພາລະກິດປະຕິວັດຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມໃນພາລະກິດຕໍ່ສູ້ຍາດເອົາເອກະລາດຂອງປະຊາຊົນລາວ. ນີ້ກໍແມ່ນສະຖານທີ່ເພື່ອໃຫ້ຄົນລຸ້ນຫຼັງຂອງສອງປະເທດມາຢ້ຽມຊົມ ແລະ ຊອກຮູ້ກ່ຽວກັບສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ, ຫຸ້ນສ່ວນຍຸດທະສາດຫວຽດນາມ-ລາວ, ລາວ-ຫວຽດນາມ.